ໄດ້ຈັກສອບແລ້ວ? ໄດ້ຢູ່ປະມານສອບໜຶ່ງ. ສອບໜຶ່ງແລ້ວບໍ່? ບໍ່ ທັງຢູ່ນັ້ນເດ້. ຢູ່ບ້ານໃດ? ຢູ່ບ້ານເລນ. ບ້ານເລນ ບ້ານເຕນເຮົານີ້ບໍ່? ບໍ່ ບ້ານເຕນກະຕ່າງ ບ້ານເລນກະຕ່າງ. ໂອ້ ຂ້ອຍເຄີຍໄປສົ່ງຄີນຢູ່ແຖວນັ້ນນະ. ບ້ານເລນບໍ່? ແມ່ນ. ມານຳກັນຈັກຄົນນີ້? 10 ປາຍຄົນ. 10 ຄົນ. ເຈົ້າໄດ້ຈັກສອບລະ? ຄືບໍ່ແຂນແອວ? ບໍ່ເຄີຍແຂນບໍ່? ບໍ່ເຄີຍເກັບ ຫາກໍມາເກັບຄັ້ງແລກ. ໂອ້ ເອົາແຂນແອວມັນຈັ່ງໄວ ມັນຈັ່ງໄດ້ຫຼາຍ. ເນາະ ເຈີໂຕຕ່ຳເນາະ ເຈີໂຕສູງນີ້ຍາກ. ເກັບກາເຟໂລ ພີ່ນ້ອງ ເກັບກາເຟໂລ ໂລ 3000. ນີ້ນະ ຜູ້ນີ້ເກັ່ງ ຄືວ່າສອບປາຍແລ້ວນີ້. ຮະ ມານຳກັນເບິດ ແຕ່ວ່າບ້ານເລນມາເຕັມເບິດບໍ່? ບ້ານເລນເບິດ. ເຄີຍເກັບຈັກເທື່ອລະ? ມາເກັບເປັນເດືອນແລ້ວບໍ່? ກຳລັງມາ 2 ວັນມື້ນີ້. ອ້າວ ຫາແຕ່ປີກາຍກໍເຄີຍເນາະ. ປີກາຍບໍ່ໄດ້ເກັບ ປີແລກ. ປີແລກສຳມາໄວຂະໜາດເນາະ. ເອີ ສູ້ເອົາຫັ້ນແຫຼະ. ໃສລະທີມງານເບິດເທົ່ານີ້ບໍ່? ບໍ່ໄປ ລົດຄັນດຽວບໍ່ລົງສອງສາມບ່ອນ. ຫັ້ນດູບໍ່ຫັ້ນ? ຮະ? ໂອ້ ບໍ່ແມ່ນເນາະ ຂ້ອຍວ່າຜູ້ສາວບໍ່ນີ້? ອໍ ຜູ້ນັ້ນໄດ້ຈັກສອບຜູ້ນັ້ນ? ໂອ້ ເກັ່ງໆໆ ຂ້ອຍຍັງບໍ່ເກັ່ງປານນີ້ດອກ ຂ້ອຍກໍໄດ້ຄືກັນສອບປາຍ. ໂອ້ຍ ກາເຟກຳລັງຊິເບິດແລ້ວພີ່ນ້ອງ ກຳລັງຊິເບິດ. ມີແຕ່ຄົນໄດ້ສອບປາຍເບິດທຸກຄົນເນາະ ຖືວ່າມື້ໜຶ່ງບໍ່ຫຼຸດຕ່ຳ 200,000 ປາຍ 300,000. ກິນເຂົ້າ. ອ້າວ ໄດ້ຈັກສອບລະນີ້? ນີ້ກຳລັງໄດ້ສອງ. ໂອ້ ເພິ່ນມານຳກັນສອງຄົນເພິ່ນເນາະ. ແມ່ນໆ. ມື້ໜຶ່ງສີ່ສອບຫ້າສອບໄດ້ບໍ່? ວ້າ ກຳລັງເລີ່ມເກັບ. ຂ້ອຍກຳລັງມາ. ອ້າວ ຄິດວ່າເກັບມາເບິດແລ້ວ ບໍ່ແມ່ນບໍ່? ເອີ ເສຍຫຍ້າໄຮ່ເພິ່ງແລ້ວ. ໂອ້ ໃຫ້ມັນ ໃຫ້ມັນ. ປີນີ້ມັນງາມບໍ່? ມັນກໍໂອເຄ ມັນໄດ້ຢູ່. ບໍ່ງາມປານໃດດອກ. ໂອ້ ຄັນຊິເວົ້າກໍຊິໜ້າອາຍທາງນີ້ກໍ ບໍ່ ຄັນຊ່ວງເກັບກາເຟນັ້ນອາຍກາເຟໃດ໋ ແຕ່ກີ້ກາເຟອາຍກັບມັນ. ເອີ. ນີ້ເນາະ ຖຽງບ່າວຊົງຢູ່ແຕ່ກີ້ກໍຢູ່ໝ່ອງນີ້ແຫຼະ ຖຽງ ຖືວ່າຈ້າງຄົນໂລມາກໍ 10 ປາຍຄົນເນາະ 10 ປາຍຄົນ ຖືວ່າຢາກໃຫ້ມັນແລ້ວມື້ດຽວເລີຍເນາະ. ສວນກາເຟມື້ນີ້ກໍລະໂລ 20 ປາຍພັນ. ກໍດີຢູ່ ມັນກໍດີກວ່າຢູ່ຊື່ແຫຼະ ບໍ່ຄວາມຂີ້ຮ້າຍ. ໂອ້ຍ ມື້ວານກໍເສຍຫຍ້າ ຂ້ອຍຄຸມບໍ່ທັນ ກິນເຂົ້າ 10 ໂມງ ກິນເຂົ້າເຊົ້າເຂົ້າເພນ. ເບິ່ງລູກມັນກິນເທື່ອລະໜ້ອຍ. ໂອ້ຍ ຢ່າສະວ່າແຕ່ອີ່ປອກຈະແນມມຶງຂ້ອຍນີ້ ຈັ່ງຊີ້ລະຂ້ອຍເກັບ ເພາະວ່າຄືບໍ່ຮູ້ ຮູ້ຈັ່ງໃດ. ມາໃສລະ ຜົວໄປໃສລະ? ມາກັບລູກສາວ. ຜົວເຈົ້າບໍ່ໄດ້ມາ? ບໍ່. ໂອ້ ຢູ່ບ້ານເດນນະມັນເນາະ. ເອີ ບ້ານເດນ ບ້ານເດນ ບ້ານເຕນ ໄປແປະກັນຕະຫວາ? ເຕນຕ່າງເດ້. ບໍ່ໄດ້ ບ້ານເຕນກໍຢູ່ຕ່າງ ຢູ່ໄກ. ບ້ານເລນ ບ້ານລຸງບັງ. ເອີ ໂອ້ ຂ້ອຍກໍ ບ້ານຕາເມ ບ້ານຕາເມ ແລ້ວກໍບ້ານເລນ ບ້ານເລນກັບບ້ານ ບ້ານກະດົງຊວງ ດົງຊຽງເນາະ. ເອີ ຂ້ອຍໄປສົ່ງຄຣີມເທົ່ານັ້ນແຫຼະ. ເອີ ຄຣີມຫຍັງ? ຄຣີມພວກໂອໂປນີ້ ສົ່ງຄຣີມ ຂ້ອຍສົ່ງຄຣີມແຕ່ກີ້ຮອດພຸ້ນແຫຼະ ກັບດຽວນີ້ຂ້ອຍກໍມາຂາຍພວກຢາສີດມັນ ຢາສີດມັນຕົ້ນ ຢາສີດກາເຟນີ້ແຫຼະ. ເອີ ກໍເລີຍ ໂອ້ ປີໜ້າແຮງງາມ ປີໜ້າແຮງດົກເດ້ ປີໜ້ານີ້ ເພາະວ່າເຂົາກຳລັງເຂົ້າກຸ່ມເບິ່ງປີນີ້. ອັນນີ້ບໍ່ ອັນໝາກກາເຟຕົວນີ້ນີ້ລະເພິ່ງຕ້ອນບໍ່?